ເຈົ້າ ສະບາຍດີ. ມື້ນີ້ເຮົາຊິພາມາເບິ່ງເນາະ ພາບບັນຍາກາດຢູ່ວັດປ່າສຳໂພທິຍານ ໂສຕິທຳມາລາມ ກໍຄືວັດປ່າຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມື້ນີ້ກະໄດ້ມາເຫັນເນາະ ວັດນີ້ ກະພໍດີແຕ່ມາຮອດກະຝົນຕົກແຕ່ເຊົ້າພຸ້ນແຫຼະ ແຕ່ວ່າໄດ້ໂອກາດມາ ພໍດີມາຮອດນີ້ກະປະມານ 2 ໂມງມາຮອດ ແຕ່ວ່າຜູ້ຄົນພໍ່ແມ່ ຜູ້ຄົນຜູ້ສັດທານີ້ກະມາຫຼາຍ ບ່ອນຈອດລົດກະຈົນຊິບໍ່ມີ. ເຮົາມາເຮົາກະລົງລົດແລ້ວກະຍ່າງເຂົ້າມາ ເພາະວ່າບໍ່ມີບ່ອນຈອດລົດຢູ່ໃນ. ນີ້ແມ່ນເພິ່ນກຳລັງເຮັດສາລາໃໝ່ນະ ເພິ່ນກຳລັງສ້າງຢູ່ ມີຄວາມງົດງາມຫຼາຍ ແຕ່ວ່າບໍ່ໄດ້ເຂົ້າໄປເບິ່ງທາງໃນ. ໂຕນີ້ຈະມີພໍ່ຄ້າຊາວຂາຍ ເພິ່ນຈະມາຂາຍເຄື່ອງແຕ່ລະມື້ ມີອາຫານຫຼາຍຢ່າງ ມີຮອດເຫັດປວກ ມີໝາກໄມ້ ອາຫານບ້ານນາເຮົານີ້ ຄົບເລີຍ. ຖ້າໃຜມາແວ່ກະຢ່າລືມມາອຸດໜູນເພິ່ນເນາະ. ພາບບັນຍາກາດມື້ນີ້ກະ ໂອ້ຍ ຝົນຕົກລິນໝົດມື້ເລີຍ ແຕ່ວ່າຜູ້ຄົນທີ່ມານີ້ກະບໍ່ໄດ້ຍອມເລີຍເນາະ ຝົນນີ້ ຝົນກະຝົນໂລດ ແຕ່ມື້ນີ້ມີນ້ຳໃຈໃສສັດທາ ມາກາບມາໄຫວ້ຂໍພອນສິ່ງສັກສິດ. ເຖິງຝົນຈະຕົກແດດຈະອອກ ບໍ່ເປັນອຸປະສັກເລີຍວ່າຊັ້ນເດ. ດ້ານທາງໜ້າເຂົ້າມາວັດນີ້ຈະມີອັນຮ້ານຂາຍເຄື່ອງຫຼາຍ ອາຫານ. ແຕ່ນີ້ສຳລັບຜູ້ຍິງເນາະ ໃຜທີ່ມາແລ້ວບໍ່ໄດ້ເອົາສິ້ນມາ ເພິ່ນກະມີໃຫ້ເຊົ່າ ສາມາດເຊົ່າເຂົ້າໄປບູຊາ. ເປັນປະຕູທາງເຂົ້າ. ຂໍບອກເລີຍວ່າຜູ້ຄົນທີ່ມານີ້ຫຼາຍອີ່ຫຼີ ແຕ່ວ່າຕາມການສອບຖາມມື້ວານນີ້ ມື້ວານນີ້ເປັນມື້ວັນສິນໃຫຍ່ ຄົນແຮ່ງຫຼາຍກວ່ານີ້ວ່າຊັ້ນ. ແຕ່ມື້ນີ້ຂະໜາດບໍ່ຫຼາຍແລ້ວເດ້ ດຽວຈະພາໄປເບິ່ງຂ້າງໃນກັນວ່າຊິສ່ຳໃດ. ແຕ່ພໍເຂົ້າມາກະຮູ້ສຶກຊຸ່ມເຢັນ ເພາະວ່າຝົນຕົກເລີຍ. ພາບບັນຍາກາດ. ນີ້ຈະມີພະສິວະລີອົງໃຫຍ່ ຫຼາຍທ່ານຮູ້ແລ້ວບໍ່ ປະຫວັດພະສິວະລີ? ເຂົ້າມາຈະເລີ່ມຮອດແລ້ວເນາະ ອັນນີ້ຈະເປັນຜູ້ຄົນມາຈະໄປບູຊາເອົາເຄື່ອງ ຈະມີເຄື່ອງບູຊາມາໄຫວ້ທ້າວເວດສຸວັນ. ພໍໄດ້ມາເຫັນແລ້ວ ພໍໄດ້ເປັນບຸນຕາໄດ້ມາເຫັນ ມາເຫັນນີ້ກະເບິ່ງຮູບເພິ່ນນີ້ ປັ້ນເພິ່ນນີ້ກະຖືວ່າສວຍງາມເນາະ ງາມຫຼາຍ ເບິ່ງແລ້ວຄືມີຈິດວິນຍານຈິງໆເລີຍເນາະ ໜ້າເກງຂາມດີ ເບິ່ງແລ້ວຄືກັບມີຊີວິດເລີຍ. ຮູບຊົງຮູບລັກຂະໜາດ ຖືວ່າເປັນຄວາມງົດງາມ ແລະກະໜ້າເກງຂາມດີ. ແຕ່ວ່າຄວາມສັກສິດນີ້ ເບິ່ງແຕ່ຄົນມາຂໍ ເບິ່ງແຕ່ຄົນມາກາບໄຫວ້ກະຮູ້ກັນຢູ່ເນາະ ວ່າສັກສິດແທ້ຫຼືບໍ່ ກະຕ້ອງເບິ່ງບ່ອນທີ່ຄົນມາ. ຖ້າສັກສິດແທ້ ກະແນ່ນອນວ່າຄົນຕ້ອງສັດທາ ຕ້ອງມາຫາ ມາກາບ ສະແດງວ່າເພິ່ນຢູ່ນີ້ມີຫຼາຍຄົນທີ່ປະສົບຜົນສຳເລັດ. ບາງຄົນກະຖືກເລກ ຖືກຫວຍ 400 ລ້ານ 800 ລ້ານອີ່ຫຼີ. ຫຼາຍຄົນໄດ້ແລ້ວ ຫຼາຍຄົນມາ ບາງຄົນມາຂໍວຽກ ຂໍໂຊກ ຂໍລາບ ການງານ ປະສົບຜົນສຳເລັດຫຼາຍຄົນ. ອັນນີ້ກະເວົ້າຕາມທີ່ເພິ່ນ ປະສົບຜົນສຳເລັດຈິງໆ. ກໍເລີຍມື້ນີ້ໄດ້ມາ ມີໂອກາດໄດ້ມາ. ຖ້າໃຜມີໂອກາດຢາກມາ ກໍມາໄດ້ເນາະ. ວັດນີ້ຄືເປັນວັດປ່າບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖ້າເຮົາມາຈາກນະຄອນຫຼວງ ເຮົາຈະກາຍວັດຊຽງຂວັນມາ ກາຍມາບໍ່ໄກຮອດເນາະ. ວັດນີ້ຈະຢູ່ແຄມທາງເລີຍ. ຕົວນີ້ຈະມີໜອງນ້ຳເນາະ ເພິ່ນເຮັດໜອງນ້ຳ ແຕ່ວ່າປາເພິ່ນຍັງບໍ່ໄດ້ປ່ອຍເທື່ອ ບໍ່ມີປາເລີຍ. ແຕ່ຕໍ່ໄປຖ້າເພິ່ນສ້າງແລ້ວ ເພິ່ນກໍຈະມາປັບປຸງບໍລິເວນໃຫ້ໃສສະອາດ ເພາະວ່າຕອນນີ້ເພິ່ນຍັງແປງຢູ່ເທິງໆ ກຳລັງສ້າງເທິງໆ ເພິ່ນຍັງບໍ່ໄດ້ລົງມາສ້າງ. ຕໍ່ໄປເພິ່ນກໍຈະມາສ້າງ. ນີ້ແຫຼະຄືພາບບັນຍາກາດເນາະ ຄົນນີ້ຫຼາຍອີ່ຫຼີ. ແພແດງໆນີ້ກໍຄືໃຜທີ່ມາບູຊາເນາະ ເພິ່ນຈະມີເຄື່ອງໃຫ້ບູຊາ. ນີ້ຈະມີນ້ຳແດງ ນ້ຳແດງໜຶ່ງຕຸກ ນ້ຳດື່ມໜຶ່ງຕຸກ ແລ້ວກໍມີທູບ ມີທຽນ ແລ້ວກໍມີຊອງທີ່ເຮົາບູຊາ ຊອງປັດໄຈເຮົາເນາະ ແລ້ວກໍຈະມີທູບຂໍເລກເນາະ ທູບເລກສາມໂຕນະ ແລ້ວກໍຈະມີແພແດງ ໜຶ່ງຊຸດຈະມີແພແດງຢູ່ໜຶ່ງຜືນເນາະ. ທີ່ຜ້າແດງອ້ອມຢູ່ນີ້ກໍຄືໜຶ່ງຄົນຈະໄດ້ແພໜຶ່ງຜືນມາ ຫຼັງຈາກບູຊາຂໍພອນແລ້ວ ແລ້ວກໍຈະນຳແພແດງນີ້ມັດອ້ອມໄປຕົ້ນໄມ້ ຫຼືຈະມັດພາຍໃນເດີ່ນແນວນີ້ແຫຼະ. ກໍເລີຍວ່າຍ່າງໄປທາງໃດກໍຈະມີແພແດງຕົວນີ້ເຕັມເດີ່ນໄປເລີຍ ຫຼາຍອີ່ຫຼີເລີຍແພແດງ. ຕົວນີ້ຈະເດີນຍ່າງເຂົ້າມາເນາະ ຍ່າງເຂົ້າມາທາງຫຼັງນີ້ຈະມີ ສວຍງາມ ສະອາດດີ ອະນາໄມ. ເພິ່ນກຳລັງສ້າງທາງຍ່າງ ຈະມີພະນາກປົກ ມີພະຫຼາຍຢ່າງ. ຖືວ່າມານີ້ສະຫງົບຮົ່ມເຢັນຢູ່ ກໍຄືສະອາດສະອ້າງດີເນາະ ເພິ່ນຮັກສາຄວາມສະອາດ ເພິ່ນອະນາໄມສະອາດເນາະ. ທຸກຄົນເຂົ້າມານີ້ເພິ່ນກໍຮັກສາຄວາມສະອາດຊ່ວຍກັນ. ກໍເບິ່ງສະອາດສະຫງົບດີ. ຈະເປັນທາງຫຼັງຈະເປັນກຸຕິນ້ອຍສຳລັບຄູບາອາຈານ ສຳລັບຈົວເນາະ ຍາພໍ່ເພິ່ນຈະເປັນກຸດນ້ອຍໆ ຂອງໃຜ ກຸຕິຂອງໃຜຂອງມັນ ເວລາເອົາໄວ້ນອນ ໄວ້ເປັນກຸດ ບຳເພັນສິນ ບຳເພັນທຽນເຮົາ. ຕົວນີ້ຈະເປັນທາງຍ່າງອອກມາ ຈະເປັນທາງດ້ານຂ້າງນະ ຈະເປັນທາງເຂົ້າດ້ານຂ້າງ. ທາງເຂົ້າດ້ານຂ້າງນີ້ຈະມີຮູບປັ້ນຊ້າງ ທາງເຂົ້າ. ແຕ່ວ່າດ້ານນີ້ກໍຍັງສະອາດງາມ ເຖິງວ່າຄົນຈະມາຫຼາຍ ແຕ່ວ່າກໍຍັງສວຍງາມຢູ່. ຈະຍ່າງເບິ່ງເລາະເບິ່ງເດີ ດຽວຈະກັບໄປເບິ່ງ. ຕົວນີ້ຈະເປັນໂຊນເນາະ ທີ່ເພິ່ນໃຫ້ບູຊາ ຈະມີດອກໄມ້ສີແດງໃຫ້ບູຊາ ກໍຄືເພິ່ນຈະດອກກຸຫຼາບ ຈະເປັນດອກໄມ້ສີແດງ ຖ້າເຮົານຳມາເອງກໍໄດ້ ຖ້າເຮົາມີເຮົາກໍນຳມາເອງ ຫຼືຖ້າໃຜຍັງບໍ່ໄດ້ກຽມຫຍັງມາ ເຮົາກໍຈະມີນີ້ ຕົວນີ້ຈະເປັນຊຸດທີ່ເຮົາບູຊາ ຈະມີໝາກເບັງຮູບພະຍານາກ ອາດຈະເປັນໝາກເບັງຫ້າກ້ານທຳມະດາໜຶ່ງຄູ່ ມີນ້ຳແດງ ນີ້ ຕົວນີ້ຈະເປັນຊຸດເຮົາຕຽມເສື້ອຜ້າ ຊຸດນັກຮຽນຂໍພອນ. ຕົວນີ້ເຮົາຈະໃຫ້ເຮົາບູຊາເອົາເນາະ ເຄື່ອງ ວ່າເຮົາຈະມາຫຍັງ ມາຂໍເພິ່ນບໍ່ ຫຼືເຮົາຈະມາແກ້ບົນ. ເຮົາຈະມີຊຸດແກ້ບົນອີກ ຖ້າໃຜທີ່ມາຂໍແລ້ວປະສົບຜົນສຳເລັດ ເພິ່ນກໍຈະມີຊຸດໃຫ້ເຮົາແກ້ຂໍບົນ. ຕົວນີ້ຈະເປັນໂຊນ ເຮົາໄດ້ເຄື່ອງມາແລ້ວ ເຮົາຈະມານັ່ງຂຽນຢູ່ນີ້ເນາະ ມານັ່ງຂຽນຊື່ນາມສະກຸນ ວ່າເຮົາມາແຕ່ໃສ ຊື່ຫຍັງ ເຮົາຈະມາຂໍພອນເລື່ອງໃດ ກໍໃຫ້ຂຽນ ແລ້ວກໍໃສ່ຜ້າແດງນຳ ໃສ່ຜ້າແດງທີ່ເຮົາບອກໄປກ່ອນໜ້ານີ້ວ່າເຮົາໄດ້ມາແລ້ວ ຂຽນຫຍັງ ຢາກໄດ້ຫຍັງ. ເອົາເຂົ້າມາບັນຍາກາດ ແຕ່ວ່າຍັງແລງຫຼາຍ ຄົນຍັງຫຼາຍ. ແຕ່ຕອນນີ້ກໍເປັນເວລາປະມານເກືອບ 4 ໂມງແລ້ວ ຕອນນີ້ ແຕ່ກະຄົນນີ້ຍັງຫຼາຍ ຍັງໜາແໜ້ນຢູ່ ຍັງລຽນຄິວກັນເຂົ້າມາ. ມາເບິ່ງຮູບເພິ່ນຄັກໆເນາະ. ຂໍບອກເລີຍວ່າໃຜມາເຫັນນີ້ເນາະ ມີຄວາມງົດງາມມາກ. ນີ້ຄືປູນະ ປູຄວາຍແດງເດ້. ວັດພະຍາລາດກັນ. ອັນນີ້ຄືຮູບປູ່ຄວາຍແດງ ຊື່ຄວາຍແດງ ຕາມວັດຄວາຍແດງ ຄືເພິ່ນອົງນີ້. ມາຮອດນີ້ກໍຖືວ່າໝົດພຽງເທົ່ານີ້ແລ້ວເນາະ ທີ່ເຮົາມານຳສະເໜີ. ກໍຝາກທ່ານຜູ້ຊົມກົດ Subscribe ກົດຕິດຕາມຂອງເຮົາໃຫ້ແດ່ເຈົ້າ. ສຳລັບເລື່ອງໃດເຮົາຈະນຳມາສະເໜີອີກ ກໍລໍເບິ່ງຄລິບຕໍ່ໄປເຈົ້າ. ສຳລັບມື້ນີ້ກໍຂອບໃຈຫຼາຍໆ. ພົບກັນໃໝ່ໂອກາດໜ້າ. ສະບາຍດີ.